ຍ ດີໃຈນຳນ້ອງ. ໂດຍ ຜູ້ແນະນຳນຳຊູແນວໃດເຂົາເວົ້າ ເວົ້າບໍ່ເປັນໄດ້. ໂດຍ ໃຫ້ເພິ່ນຢູ່ດີມີແຮງເນາະ. ແມ່ນ. ເຈັບຢ່າໄດ້ ໄຂ້ຢ່າມີ ສຸຂະພາບແຂງແຮງ ທຸກຄົນນັ້ນແຫຼະ. ໂດຍ ດີໃຈນຳບໍ່? ວ້າຍ ດີໃຈນຳແລ້ວ ບັດແລ້ວກໍຊິໄດ້ຂີ່. ຊິພາໄປວຽກໄປງານຢູ່ດອກ. ພາໄປວຽກໄປງານກໍໄດ້ຂີ່ນຳນ້ອງນີ້ແຫຼະ. ນ້ອງໄດ້ກໍດີໃຈ. ໂອ້ ວ່າ ຂີ່ແປງລົດປອກປອກປອກ 10 ໂມງ 20 ໂມງຍັງບໍ່ທັນຮອດ. ກ່ອນຊິອອກຈາກເຮືອນກໍແປງ ແປງ ມາແຕ່ວຽກກໍແປງອີກ. ໂອ້ຍ ຂ້ອຍກໍເມື່ອຍນະ. ໂອ້ ວ່າຖ້າບໍ່ມີຈິດໃຈເອື້ອເຟື້ອເຜື່ອແຜ່ ບໍ່ມີຈິດໃຈເມດຕາ ຄົນທຳມະດາເຮັດບໍ່ໄດ້ ພໍ່ແມ່ພີ່ນ້ອງ ຄືນີ້ ພໍ່ແມ່ພີ່ນ້ອງ ໂດຍທີ່ບໍ່ໄດ້ຄິດຄ່າຕອບແທນຫຍັງ ຂໍໃຫ້ແຕ່ເຈົ້າເຮັດຄຸນງາມຄວາມດີຕໍ່ສັງຄົມ ພໍ່ແມ່ພີ່ນ້ອງ. ແຕ່ວ່າແບບວ່າບ່າວນົງແກງຫົວເລີຍ ວ່າເພິ່ນສຸດຍອດນະ. ເອົາ ເອົາເທິງນີ້ເດີ. ເອົາ ເວົ້າ ເວົ້າ ເພື່ອຈະຢູ່ດີມີແຮງນະ. ຜູ້ສ້າງພັນມາ ຜູ້ຂາຍພັນຢູ່ ນີ້ຕໍ່ໄປໃຫ້ໂຊກໝານໃຫ້ລ່ຳໃຫ້ລວຍ ໃຫ້ຫາເງິນຫາຄຳເນາະ. ຫາເງິນຫາຄຳໃນປີຕໍ່ໄປ ໃຫ້ໂຊກໃຫ້ໝານລວຍ. ໃຫ້ໝານເງິນໝານຄຳເດ້. ບໍ່ແມ່ນໃຫ້ໝານແຕ່ ເຂົ້າຂອງ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຕອນຄ່ຳຫົວແລງ ມື້ນີ້ກໍໄດ້ ຫຼັງຈາກທີ່ໄປເຮັດວຽກຢູ່ເຮືອນເອື້ອຍນວນແລ້ວ ພໍ່ແມ່ພີ່ນ້ອງ ກະຊິພໍດີມີຂ່າວດີຂອງບ່າວນົງ ພໍ່ແມ່ພີ່ນ້ອງເນາະ ຂ່າວດີຈາກບ່າວແສນ ແມ່ເພັດ ທີ່ເພິ່ນໃຫ້ຂອງຂວັນ. ໂດຍ ບາຍບາຍ. ວ່າເມືອປະແລ້ວ ພໍ່ແມ່ພີ່ນ້ອງ. ໂອ້ ເນາະ ອ້າຍເພິ່ນກໍໄດ້ເມືອປະອຳລາພາຈາກແລ້ວ ກໍໄດ້ພົບພໍ້ກັນຍ້ອນບຸນຍ້ອນວາສະໜານີ້ແຫຼະ ພໍ່ແມ່ພີ່ນ້ອງ. ປາດໂທ້ ເອື້ອຍເພິ່ນກໍມາດີໃຈນຳມື້ນີ້. ໂອ້ ສະບາຍດີແມ່ເພັດ. ໂດຍ ສະບາຍດີ. ກາຍສະບາຍໃຈເດີ. ໂດຍ ໂດຍ ໂດຍ. ມີຕະຫຼອດປອດໄພເດີ ເປັນຮົ່ມ ສະບາຍດີ. ສະບາຍດີ. ໂດຍ. ເປັນຮົ່ມໂພຮົ່ມໄຊແກ່ລູກແກ່ຫຼານເດີ. ຢູ່ດີມີແຮງເດີ. ໂດຍ. ດີອົກດີໃຈນຳນ້ອງ. ໂດຍ. ຜູ້ແນະນຳນຳຊູແນວໃດເຂົາເວົ້າ ເວົ້າບໍ່ເປັນໄດ້. ໂດຍ ໃຫ້ເພິ່ນຢູ່ດີມີແຮງເນາະ. ແມ່ນ. ເຈັບຢ່າໄດ້ ໄຂ້ຢ່າມີ ສຸຂະພາບແຂງແຮງ ທຸກຄົນນັ້ນແຫຼະ. ໂດຍ ໄປເບິ່ງຂອງຂວັນທີ່ເພິ່ນມອບໃຫ້. ໂອ້ຍ ປາດໂທ້ ເຂົາມອບຂອງຂວັນກໍບໍ່ມາບອກ. ອັນນີ້ກໍບໍ່ຮູ້ຄືກັນເດ້. ໂອ້ ນີ້ກໍມາທາງໃບແມ່ ໄປສ່ອງດູແມ່ ໄປຫານ້າບ່າວດູ. ໂອ້ ໄດ້ລົດງາມ. ໂອ້ ປາດ ໄປຍ່າງ ເດີນ້ອງເດີ. ໄປທາງໃຕ້ໃຫ້ມີຜູ້ຊ່ວຍເຫຼືອ ໄປທາງເໜືອໃຫ້ມີຜູ້ຊ່ວຍພາຍເດີ. ສາທຸ. ນັ້ນແລ້ວ. ດີຕໍ່ໄປ ແມ່ເພັດຈະໄດ້. ໂອ້ຍ ດີໃຈຫຼາຍໆ. ສາທຸ. ກໍໄປລົດເຮົາເອີຍ ເຮີມນັ້ນວ່າເຊັງລົດ ອັນນັ້ນລົດເຮົາເອີຍ. ບໍ່ ຈະມາແຕ່ໃສ? ນະຄອນດົງນະ ເກີດອາເດວກາ. ເຈົ້າເຄີຍແນມເຫັນ ເບິ່ງໃນໂທລະສັບບໍ່? ຕອນນັ້ນກໍເຈາະຕອງຫຼອດວິໂກກັນລະ. ໂອ້ ເຄີຍແນມເບິ່ງໃນນີ້ວ່າ ອັນ ເອົາລົດອັນນີ້ຄືເຄີຍເຫັນນີ້ນະ ບັດແລ້ວເຂົາລົງ ລົດເຂົາ. ກໍເຫັນ ນ້ອງຫັ້ນ. ດີມົກດີໃຈນຳ ໂອ້ຍ. ຮະ? ໂຕດ ໂຕນຫ້າງເລີຍ ຊື້ຢູ່ເຊໂນ. ຊື້ເຊໂນ. ສາທຸ. ດີມົກດີໃຈນຳເດີ. ດີໃຈນຳບໍ່? ວ້າຍ ດີໃຈນຳແລ້ວ ບັດແລ້ວກໍຊິໄດ້ຂີ່. ຊິພາໄປວຽກໄປງານຢູ່ດອກ. ພາໄປວຽກໄປງານກໍໄດ້ຂີ່ນຳນ້ອງນີ້ແຫຼະ. ນ້ອງໄດ້ກໍດີໃຈເດ້. ໂອ້ ວ່າ ຂີ່ແປງລົດປອກປອກປອກ 10 ໂມງ 20 ໂມງຍັງບໍ່ທັນຮອດ. ກ່ອນຊິອອກຈາກເຮືອນກໍແປງ ແປງ ມາແຕ່ວຽກກໍແປງອີກ. ໂອ້ຍ ຂ້ອຍກໍເມື່ອຍນະ. ໂອ້ ເຫັນນ້ອງຂີ່ລົດເກົ່າໆ ໂອ້ຍ ໄປຄືບ້ານຄືເມືອງຄືກັນ ຊິໄດ້ຊ່ຳໃດເດ້. ນີ້ກໍບຸນບາດປາດຖະໜາແລ້ວ. ດີ ດີ ດີໃຈແລ້ວນີ້ ບໍ່ຄິດບໍ່ຝັນເລີຍແລ້ວ ຂ້ອຍກະ ບໍ່ຄວາມຝັນວ່າຊິໄດ້ຊ່ຳນີ້. ບໍ່ຄິດບໍ່ຝັນວ່າຊິໄດ້ຊ່ຳນີ້. ແລ້ວບໍ່ເຄີຍມີລົດໃໝ່ປານນີ້ຈັກເທື່ອ ມາກໍໄດ້ເຫັນອັນນີ້ແລ້ວ. ບໍ່ເຄີຍເຫັນນ້ອງໄດ້ຂີ່ລົດໃໝ່ຄືບ້ານຄືເມືອງຊ່ຳນີ້. ເອື້ອຍກໍຍັງບໍ່ມີຢູ່ ຜູ້ເປັນເອື້ອຍກໍໄດ້. ເອື້ອຍກໍຍັງບໍ່ມີ. ໂອ້ ເປັນຫຍັງດອກ ຊິພາໄປ. ບອກໂລດ ວຽກໃສ ການງານ. ໂອ້ ພາໄປເບິດ. ງາມໆໆໆ. ປາດໂທ້ ຄົນກໍຢາກຂີ່ຄືກັນ. ງາມ. ແກະອັນນີ້ອອກກ່ອນ. ໂອ້ຍ ກໍງາມໝົດ. ແຍງແວ່ນກໍງາມຢູ່ບໍ່? ໂອ້ຍ ໜ້າຊົມແລ້ວ ເຖົ້າແລ້ວ. ອັນເອື້ອຍກໍຊ່ຳນ້ອງ ນ້ອງກໍຊ່ຳເອື້ອຍ. ບໍ່ຊ່ຳແຫຼະ ຂ້ອຍລະໜຸ່ມກວ່າ. ບໍ່ແລ້ວ ເອື້ອຍຜູ້ກົກນີ້ ຜູ້ທີສາມນີ້. ໂອ້ຍ ຫ່ຽວແລ້ວ ໂອ້ຍ ທຸກຍາກລຳບາກ. ປາດໂທ້ ມື້ແລງຊິນອນຫຼັບບໍ່ນໍ? ໂອ້ຍ ຫຼັບແລ້ວ ຢ່າໄປ ມື້ແລງເຊັດ. ເຊັດແລ້ວ ຊິນອນເຊັດ ນັ່ງເຊັດແລ້ວມື້ແລງ. ໄດ້ໂຕໃໝ່ ຢ່າໄປຖິ້ມໂຕເກົ່າເດ້ເຮີ້ຍ. ບໍ່ຖິ້ມດອກ ຊິແປງຢູ່ໂຕນະ. ຂີ່ສະຕອດແຕດນະມື້ນີ້ແລ້ວ ຊິແປງຢູ່. ໂຕນີ້ກໍເອົາໄວ້ໄປວຽກ. ໂຕນັ້ນເປັນລົດ ໂອ້ຍ ເປັນລົດຫຍັງກໍເອີ້ນວ່າ ລົດມູນລົດມັງ. ລົດມູນລົດມັງ. ປາດ ນະ ພໍ່ແມ່ພີ່ນ້ອງ ປາດໂທ້ ບ່າວນົງກະບໍ່ຄິດບໍ່ຝັນວ່າຊິໄດ້ ຊ່ຳນີ້ ວ່າຊິໄດ້ຊ່ຳນີ້. ໂອ້ຍ ຄິດວ່າຄັນຊິຊື້ລົດ ຄິດວ່າປີໜ້າຟ້າໃໝ່ກໍຊິຊື້ລົດມືສອງ. ປີໜ້າກໍຊິຂາຍຫຍັງ? ໂອ້ຍ ວ່າຊິ ດີໃຈນຳນ້ອງ ວ່າຊິແປງໂຕນັ້ນ ວ່າຊິໃສ່ເສື້ອຄັນນັ້ນແຫຼະ ຊື້ເສື້ອມາວ່າ ແມ່ເພິ່ນ ເພິ່ນວ່າຊິໃຫ້ຕິບຢູ່ດອກ ຊິໃຫ້ລາງວັນ ເພິ່ນກໍບໍ່ໄດ້ບອກວ່າເປັນລາງວັນອັນນີ້. ເພິ່ນວ່າ ເຮັດວຽກແລ້ວຊິໃຫ້ຢູ່ດອກຕິບ ກະຕິບກໍຄິດວ່າເປັນເງິນ. ຕິບອັນນີ້ຕິບມາຈາກປະເທດນອກ ຫຼື ປະເທດລາວ? ກະມາຈາກປະເທດນອກ ແມ່ເພິ່ນຢູ່ສະຫະລັດ. ແມ່ເພັດ ແມ່ເພັດ ສະຫະລັດ ສາທຸເດີ ບຸນຄ້ຳນຳສູ່ເດີແມ່ເພັດເດີ. ໃຫ້ຢູ່ດີມີແຮງແລ້ວແມ່ເດີ ແມ່ເພັດ ທີ່ເຫັນຄຸນງາມຄວາມດີຂອງລູກນີ້ແລ້ວ ເພິ່ນກະເອີ້ນໃສ່ຫາຕະຫຼອດ. ລູກກໍບໍ່ເຄີຍ ບໍ່ເຄີຍມີ ບໍ່ເຄີຍມີ ບໍ່ເຄີຍເຫັນ ແນວນີ້ຈັກເທື່ອ ບໍ່ເຄີຍເຫັນນ້ອງໄດ້ຂີ່ລົດໃໝ່. ໄດ້ອັນນີ້ແລ້ວ ລົດໃໝ່ ລົດມີເອກະສານຄົບສູດແລ້ວນະ. ໄປໃສກໍບໍ່ຢ້ານແລ້ວບັດນີ້. ແຕ່ກີ້ໄປໃສກໍຢ້ານ. ຊິໄດ້ຂີ່ນຳນ້ອງແລ້ວບັດນີ້ແມ່ເພັດເອີຍ. ສາທຸເດີແມ່ເພັດເອີຍ. ມາເສີດເລກມັນນະ ເຢີເບິ່ງເລກນະ ເລກທະບຽນນີ້ ເລກທະບຽນ ເຮີ້ຍ ເລກຈັກ ເລກຈັກ ເຮີ້ຍ ເລກຈັກບໍ່? ນີ້ເຮີ້ຍ ຈັນຫຍັງ? ວັນຈັນ ວັນທິດ ເປີດແມ່ນີ້. ນີ້ໆ ບິດແມ່ ເບິ່ງ ເບິ່ງ ເຮັງໆ ເຮີ້ຍ ເຮັງໆ ວັນທິດ ມື້ນີ້ ມື້ອື່ນ ຫັ້ນເດ້ ນີ້ ເອົາ ເວົ້າເດີລະ 7269 7269 0 ນີ້ 0 90 ນີ້ເລກນາກ 72 ເລກງູ ຊື້ເລກງູກັບເລກນາກແລ້ວແຫຼະ 69 ເລກເຜິ້ງບໍ່? 69 ນີ້ເລກເຜິ້ງ ເອົາ 6 ໂຕບໍ່ເຮີ້ຍ? ວັນຈັນເດ້ວ່າມື້ນີ້ວັນທິດ ວັນທິດ ມື້ອື່ນ ມື້ອື່ນເລກອອກນະ. ປະເດີປະດົງນະລະ ມື້ອື່ນໄປລີໄດ້ ຊິຊື້ເອົາໂຕນີ້ ໂຕນີ້ ຄືບ່າວນັ້ນກໍບໍ່ລາວວ່າລົດລາວເຂົາຊື້ໄວ້ນີ້ເນາະ ຖືກເດ້ລາວ ທີ່ເລີຍເລກຫຍັງເນາະ ເລກງູ ຫາຊິໄປຊື້ຢູ່ເມືອງຊົນ ມັນຈັ່ງໄດ້ລາງວັນ ຫົກໂຕເລີຍໄດ໋ ເຮົາຊິຊື້ຫົກ ສອງ ສີ່ ຫ້າ ນີ້ຫ້າໂຕ ຫ້າໂຕ ຫ້າໂຕນີ້ ເລກຫ້າໂຕບໍ່? ຫ້າໂຕນະ ຫ້າໂຕກໍມີບໍ່? ບໍ່ເຄີຍຊື້ເລກ ມີຫ້າໂຕ ມີເລກຫ້າໂຕ ເນາະ ໄດ້ແຕ່ຫົກ ບໍ່ແມ່ນ ແຕ່ກັນ ຫົກ ຮອດຫົກ ຫ້າ ສີ່ ສາມ ສອງ ແຕ່ກັນ 72690 ນະ ກໍແມ່ນ ມັນມີຫ້າໂຕນີ້ ມີຫ້າ ສອງ ສີ່ ຫ້າ ເລກອັນນັ້ນ ເລກຈັກມັນກໍຄືກັນລະວ່າມັນ ດີໃຈນຳເດ້ ນອນບໍ່ຫຼັບແທ້ໆບັດນີ້. ໂອ້ຍ ຢ່າເວົ້າແນວນັ້ນນະ ຢ້ານນອນຫຼັບໄດ໋ ຈັກໜ້ອຍຊິສະຫຼົບ ບໍ່ເຄີຍໄດ້ລົດໃໝ່ ແໜ້ນໄປເບິດ. ໂອ້ ແໜ້ນໄປໝົດແລ້ວ ຄັນເກົ່າເຮົາໂຕນີ້ກໍກອກໆໆໆ ຂີ່ຜ່ານບ້ານກໍສຽງດັງ ແຊງປາເລີຍ ຜູ້ວ່າ ໂອ້ຍ ໄປຢູ່ນູປາ ຢູ່ນູລົດຕະພາຍ ຄືກັນບໍ່? ອັນແຊງປາເຊລະລະ ວ່າ ເກັບກາເຟບໍ່? ປາກຊ່ອງບໍ່? ປາດໂທ້ ພໍ່ແມ່ພີ່ນ້ອງ ບໍ່ຄິດບໍ່ຝັນວ່າມື້ນີ້ຊິເປັນມື້ຂອງບ່າວນົງ ບຸນລົ້ນທັບ ພໍ່ແມ່ພີ່ນ້ອງເອີຍ ບໍ່ຄິດບໍ່ຝັນອີ່ຫຼີ ບໍ່ຄິດວ່າຊາດນີ້ຊິໄດ້ລົດນຳເພິ່ນ ພໍ່ແມ່ພີ່ນ້ອງ ວ່າຊິໄດ້ລົດງາມຄືເພິ່ນນະ. ບ່າວນົງກັບ ປາດໂທ້ ເຮັດວຽກສີ່ຫ້າມື້ ຫົກມື້ຫຼັງນີ້ ປິດຖິ້ມເລີຍຄວາມເມື່ອຍ ພໍ່ແມ່ພີ່ນ້ອງ ຄວາມເມື່ອຍນີ້ປິດຖິ້ມເລີຍ. ປາດໂທ້ ດີອົກດີໃຈຈົນແບບຫົວໃຈເຕັ້ນຕຶບໆ. ບ່າວນົງກໍເອະໃຈ ເອະໃຈຕັ້ງແຕ່ຕອນບ່າວແສນເພິ່ນບອກໃຫ້ພານຳທາງ ພໍ່ແມ່ພີ່ນ້ອງ. ປົກກະຕິບໍ່ເຫັນອ້າຍເພິ່ນໃຫ້ພານຳທາງ. ມື້ນີ້ກໍເລີຍເອະໃຈ ຄິດວ່າເພິ່ນຊິໄປເບິ່ງເຮືອນ ອັນນັ້ນ ເຮືອນເອື້ອຍແດງ ພໍ່ແມ່ພີ່ນ້ອງ. ບ່າວນົງກໍພາເພິ່ນໄປເບິ່ງ ປາດໂທ້ ພາໄປເບິ່ງແລ້ວເພິ່ນກໍຍັງໃຫ້ພາມາອີກ ພໍ່ແມ່ພີ່ນ້ອງ ກໍເລີຍມາເລື້ອຍໆ. ບ່າວນົງກໍມາທາງພຸ້ນແຫຼະ ທາງໂຄ້ງ ທາງມັນກໍ ມັນໂຄ້ງເນາະ ມັນກໍຍາກແດ່ ພໍ່ແມ່ພີ່ນ້ອງ. ພາມາເລື້ອຍໆ ພໍຮອດເຮືອນ ບ່າວແສນເຊີໄພໃຫຍ່ແຮງອີ່ຫຼີ ພໍ່ແມ່ພີ່ນ້ອງ. ປາດໂທ້ ບໍ່ເຄີຍມີຜູ້ໃດທີ່ເຊີໄພ ທີ່ຊື້ຂອງຂວັນໃຫ້ໃຫຍ່ສ່ຳນີ້ໃນຊີວິດ ບ່າວນົງບໍ່ເຄີຍເລີຍນະ. ລາຄາຕັ້ງ 14 ລ້ານ ພໍ່ແມ່ພີ່ນ້ອງ ບ່າວນົງຊິຫາມາໃສໄດ້. ແຕ່ກ່ອນບ່າວນົງກໍຊິຄິດແຕ່ວ່າຊິສ້ອມຄັນເກົ່ານັ້ນແຫຼະ ຫຼາຍ FC ກໍວ່າຊື້ຄັນໃໝ່ໂລດ ແຕ່ບ່າວນົງກໍຍັງເຊື່ອໝັ້ນໃນຄັນເກົ່າ ວ່າຍັງສ້ອມໄປໄດ້ ຍັງໄປໄດ້ໄກ ຈັ່ງໃດກໍອົດໃຊ້ໄປກ່ອນ. ບ່າວນົງກໍຄິດວ່າຈັ່ງຊີ້ນະ ກໍເລີຍເອົາ ຈັ່ງໃດກໍສ້ອມເອົາ ຈັ່ງໃດເຮົາກໍຢາກສູ້ຊີວິດໃຫ້ເຂົາເບິ່ງແດ່ວ່າ ກໍບໍ່ໄດ້ວ່າອ່ອນແອເກີນໄປນະ. ຄັນເກົ່າກໍໃຊ້ໄປ ເກົ່າເພິ່ນໃໝ່ເຮົາ ກໍຄິດແຕ່ຈັ່ງຊີ້ ໃຫ້ເພິ່ນນັ່ງ. ມີແຕ່ວ່າຕອນນັ້ນວ່າຊິຊື້ເສື້ອ ຊິຊື້ເສື້ອຄັນເກົ່າໃສ່ເນາະ ເນາະ ຊິຊື້ເສື້ອໃສ່ໃຫ້ເພິ່ນນະ. ເພາະວ່າຈັ່ງໃດ ເພາະວ່າເສື້ອນີ້ໃນປະເທດລາວມັນກໍບໍ່ມີ ພໍ່ແມ່ພີ່ນ້ອງ ເສື້ອລົດຄັນນີ້ ເພາະມັນເປັນລົດຄັນເກົ່າ ລຸ້ນເກົ່າ ສ້ອມມາກໍຫຼາຍ ສອງເທື່ອ ສ້ອມໃຫຍ່ໆນີ້ສອງເທື່ອເລີຍ ພໍ່ແມ່ພີ່ນ້ອງ. ທີແລກກໍປ່ຽນລູກສູບຂ້າງໜ້ານີ້ເກືອບ 2000 ຄັ້ງທີສອງກະລ້ານໜຶ່ງ ພໍ່ແມ່ພີ່ນ້ອງ. ກໍເລີຍກໍໝັ້ນໃຈວ່າ ເຮົາຊິໃຊ້ຄັນນີ້ໄປດົນໆພຸ້ນແຫຼະ ເຖິງເຂົາຊິດູຖູກດູແຄນກໍບໍ່ເປັນຫຍັງ ເພາະວ່າເຮົາເຮັດດ້ວຍຈິດດ້ວຍໃຈວ່າຊັ້ນເຖາະ ເຮົາກໍໄປຊ່ອຍເພິ່ນ ເຮົາກໍອາໄສນຳພໍ່ນຳແມ່ທີ່ເພິ່ນຝາກຝັງ ເຊື່ອໃຈໝັ້ນໃຈນັ້ນແຫຼະ ພໍໄດ້ໃສ່ນ້ຳໝູກນ້ຳມັນ ເກັບຫ້າເກັບສິບ ພໍ່ແມ່ພີ່ນ້ອງ ເພື່ອຊິໄດ້ຊື້ເສື້ອເພິ່ນນັ້ນແຫຼະ ເນາະ. ໂອ້ຍ ກໍເລີຍມື້ນີ້ບໍ່ຄິດບໍ່ຝັນ ຄືນນີ້ບໍ່ໄດ້ຝັນອີ່ຫຍັງຈັກຢ່າງ ພໍ່ແມ່ພີ່ນ້ອງ ບໍ່ໄດ້ຝັນຫຍັງເລີຍ ເພາະວ່າມີແຕ່ວ່ານອນແຕ່ຫົວເວັນແດ່ ກາງຄືນກໍສ່ວນຫຼາຍບ່າວນົງກໍຊິຕື່ນ ຕື່ນເຂົ້າຫ້ອງນ້ຳກາງທ່ຽງຄືນ ຫຼັງຈາກນັ້ນກໍນອນຕໍ່ ສ່ວນຫຼາຍກໍບໍ່ໄດ້ຝັນຫຍັງ. ມື້ແລງບ່າວນົງກໍຈັ່ງວ່າໃໝ່ ຊິນອນໄຫວ້ພະສວດມົນຄັກແນ່ກ່ອນມື້ແລງນະ. ຄັນເກົ່ານີ້ບ່າວນົງຊິເຮັດຈັ່ງໃດດີ ພໍ່ແມ່ພີ່ນ້ອງ ແຕ່ບ່າວນົງຊິພະຍາຍາມສ້ອມໃຫ້ມັນໃໝ່ ພໍ່ແມ່ພີ່ນ້ອງ ຊື້ເສື້ອໃຫ້ເພິ່ນ ຊື້ເສື້ອແປງໃຫ້ມັນຈັກນິ້ມໆ ຖືວ່າເພິ່ນກໍເປັນບຸນຄຸນອີກຜູ້ໜຶ່ງໄປເພິ່ນວ່າ ຈັ່ງໃດກະ ປາດໂທ້ ບໍ່ປະບໍ່ຖິ້ມເພິ່ນນັ້ນແຫຼະ ເພິ່ນເຄີຍພາໄປພາມາເນາະ ແຕ່ຕອນນີ້ມັນດີກວ່າຕົວເກົ່າ ພໍ່ແມ່ພີ່ນ້ອງ. ເນາະ ມັນດີກວ່າຕົວເກົ່າຫຼາຍ. ປາດໂທ້ ບ່າວນົງແບບບໍ່ຄິດບໍ່ຝັນເລີຍ. ໂອ້ຍ ພໍ່ແມ່ພີ່ນ້ອງ ບ່າວນົງກໍບໍ່ຄິດບໍ່ຝັນວ່າຊິໄດ້ຄັນນີ້. ປາດໂທ້ ສຸດຍອດເດ້. ແມ່ເພັດນີ້ສຸດຍອດເລີຍພີ່ນ້ອງ ສຸດຍອດໃນຄວາມໃຈບຸນ. ເພິ່ນເປັນຄົນທີ່ມີເມດຕາສູງ ຄົນມີບຸນສູງ ມີບຸນຫຼາຍນີ້ພີ່ນ້ອງ. ເພິ່ນເຖິງເຮັດໄດ້ ເອີ້ນວ່າຖ້າບໍ່ມີຈິດໃຈເອື້ອເຟື້ອເຜື່ອແຜ່ ບໍ່ມີຈິດໃຈເມດຕາ ຄົນທຳມະດາເຮັດບໍ່ໄດ້ ພີ່ນ້ອງນະ ຄົນທຳມະດານີ້ເຮັດບໍ່ໄດ້. ຜູ້ມີຈິດໃຈເມດຕາອີ່ຫຼີ ບາງເທື່ອເພິ່ນແບບວ່າ ຄືຊິມີບຸນມາແຕ່ຊາດກ່ອນ ກັບຊາດນີ້ ພີ່ນ້ອງ. ບ່າວນົງກໍຄືຊິຍ້ອນມີບຸນແຫຼະ ຈະໄດ້ພົບໄດ້ພໍ້ເພິ່ນ ພີ່ນ້ອງເນາະ. ຖ້າບ່າວນົງບໍ່ມີບຸນກໍຄືຊິບໍ່ໄດ້ພໍ້ແມ່ເພັດ. ເປັນແບບມູນລະຄ່າສ່ຳນີ້ ພີ່ນ້ອງ ຜູ້ໃດຊິຈະເອົາໃຫ້ຊື່ໆນີ້ ພີ່ນ້ອງ ໂດຍທີ່ບໍ່ໄດ້ຄິດຄ່າຕອບແທນຫຍັງ ຂໍໃຫ້ແຕ່ເຈົ້າເຮັດຄຸນງາມຄວາມດີຕໍ່ສັງຄົມ ພີ່ນ້ອງ. ຖືວ່າແບບວ່າບ່າວນົງແກງຫົວເລີຍ ວ່າເພິ່ນສຸດຍອດນະ ພີ່ນ້ອງເນາະ. ບ່າວນົງກະຊິຮັກສາ ແລະກະທະນຸຖະໜອມໄວ້ ພີ່ນ້ອງ ໃຊ້ໃນທາງທີ່ເປັນປະໂຫຍດ ໃຊ້ໃນທາງທີ່ເປັນປະໂຫຍດ ເພື່ອແຜ່ນະ ພີ່ນ້ອງນະ ທີ່ພາເອື້ອຍພານ້ອງໄປວຽກໄປງານ ວຽກໃນຄອບຄົວນະ ພີ່ນ້ອງເນາະ. ກະຊິແບບວ່າ ໂຕ ມາຍິນດີນຳເດີ. ໂດຍ ສາທຸ ຄັກໆ ໃສ່ໄມ້ແຈ່ມໆ ເຊັກໃຫ້ແດ່ ເຊັກແລ້ວ ແໜ້ນໝົດເລີຍຕິ. ໂດຍ ແໜ້ນໝົດເລີຍເຂົາຫັ້ນ. ອັນນີ້ຄືຫຼານ ຫຼານຊາຍ ວ່າຊິມາຣີວິວລົດແດ່ໄດ໋. ໂດຍ ເພິ່ນ ເຂົ້າໄປເບິ່ງຊ່ອງຂອງຂ້ອຍແດ່ເດີ. ເພິ່ນກໍເປັນຢູທູບເບີຄືກັນ ພີ່ນ້ອງກໍໄປຕິດຕາມໃຫ້ກຳລັງໃຈເພິ່ນເນາະ ບ່າວນົງ ຊ່ອງບ່າວບາງ. ໂດຍ ຊື່ຊ່ອງບ່າວບາງ. ໂດຍ ສະບາຍດີ. ໂດຍ ສະບາຍດີ FC ເໝິດທຸກຄົນ. ໂດຍ ມື້ນີ້ກໍໄດ້ຍິນຂ່າວດີນະບ່າວ ກໍເລີຍໄລ່ງົວເຂົ້າຄອກໄວ້ ຟ້າວໄລ່ເລີຍບໍ່? ຟ້າວເລີຍ. ສາທຸ ຄັກເດ້ພີ່ນ້ອງເອີຍ. ໂດຍ ບຸນລົ້ນທັບເນາະ. ພໍໄດ້ເຮີນະບ່າວໄປຂີ່ໄປຫາຖ່າຍຄລິບແດ່. ໂດຍ ໄປ ອັນນີ້ເຫັນແຕ່ລະມື້ກໍມີແຕ່ມ້າງລົດເກົ່າຢູ່ ວ່າມັນ ມ້າງແປງ ມ້າງແປງຢູ່ເນາະ. ທາງຮ້ານນີ້ກໍໂຊນຂາຍແລ້ວ ເນາະ ວ່າຊິຂາຍກໍໄມ່ມີເງິນ ໄມ່ມີລົດຂີ່. ຄັນຊິຂາຍພັດບໍ່ມີລົດຂີ່. ຄັນຊິຂາຍແລ້ວຊິຊື້ຕົວໃໝ່ ເງິນພັດບໍ່ພໍ. ກໍເລີຍໄດ້ຕົວໃໝ່ນະພີ່ນ້ອງເອີຍ. ດີໃຈນຳນະບ່າວນີ້. ໂດຍ ສົມກັບເຮັດຄຸນງາມຄວາມດີ ເພິ່ນກໍເຫັນຄຸນງາມຄວາມດີ ເພິ່ນກໍເລີຍ ຈັກດີສີງາມ ຈັກດີສີງາມອີ່ຫຼີ. ມີແຕ່ໄປເຮັດເອກະສານບໍ່ບັດນີ້? ໂດຍ ໄປເຮັດເອກະສານບັດເຈົ້າວ່າງພຸ້ນແຫຼະ. ພາໄປ ພາກັນໄປເນາະ. ເຊໂນ. ເພາະວ່າບ່າວນົງກໍບໍ່ກ້າຂັບແດ່ ລົດມັນແຮງ. ຜູກແຂນແລ້ວບໍ່ນີ້? ຜູກແຂນໃຫ້ແດ່. ເອົາດອກໄມ້ ດອກໄມ້ກັບອັນເພນລະ. ຢ່າເອົາເງິນເດີ ຢ່າເອົາເງິນຜູກເດ້ ເນາະ ມັນຊິເອົາແຕ່ເງິນ. ແຕ່ນີ້ເປັນເຄັດ ຢ່າເອົາເງິນເດ້ ຢ່າເອົາເງິນ. ຕາມອັນນັ້ນບ້ານເຮົາແຫຼະ. ຮັບຂວັນລົດວ່າຊັ້ນ. ໂດຍ ໂດຍ ຮັບຂວັນລົດ ຄລິບນະ. ໂດຍ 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 ບ່າວເຮັດວຽກແລ້ວກ່ອນ. ໂອເຄ ໂອເຄ ໄປພີ່ນ້ອງ ໃຫ້ພໍ່ເພິ່ນມາຜູກຂວັນລົດໃຫ້ກ່ອນ. ເອົາ ອັນນີ້ກໍຄືທາງເຖົ້າພໍ່ ໃຫ້ພີ່ນ້ອງ ພໍ່ຂອງບ່າວນົງ ເພິ່ນກໍອາຍຸເກືອບ 70 ກວ່າແລ້ວ. ເພິ່ນກະ ຈັ່ງໃດລະ ມີໂລກປະຈຳໂຕ ຍ່າງບໍ່ແຂງແຮງ ຍ່າງຄືກັບເດັກນ້ອຍຍ່າງໃໝ່. ຜູ້ໃດມີຢາດີກໍບອກແດ່ເດີ ພໍ່ແມ່ພີ່ນ້ອງ. ເພິ່ນກໍຄ້າຍໆວ່າມືຊາ ຕີນຊາ ມືຈັງ ຍາມກາງຄ່ຳກາງຄືນຫັ້ນນະ ພໍ່ແມ່ພີ່ນ້ອງ. ລຸກກໍໂອຍ ນັ່ງກໍໂອຍ. ແຕ່ກ່ອນນະເພິ່ນກໍແຂງແຮງດອກ ຫຼັງຈາກຕົກປີກາຍນີ້ມາ ເພິ່ນກໍໂລກລຸມເລົ້າ ປາດໂທ້ ພໍ່ແມ່ພີ່ນ້ອງເນາະ. ບ່າວນົງກໍຈັກຊິເຮັດຈັ່ງໃດ. ນີ້ກໍໃຫ້ພໍ່ເພິ່ນມາຜູກແຂນໃຫ້ ຜູກແຂນເອີ້ນຂວັນລົດ. ຜ ຜູກແຂນເອົາຂວັນລົດ ຜູກແຂນເອົາໄຊເອົາໂຊກ ວ່າຊັ້ນເນາະ. ກໍຢ່າໃຫ້ມັນພໍ້ແຕ່ຕຳຫຼວດທະຫານ ຢ່າໃຫ້ຜ່ານຕຳຫຼວດເນາະ ຢ່າໃຫ້ພໍ້ທະຫານ ຢ່າໃຫ້ຜ່ານຕຳຫຼວດກໍພໍແຫຼະ. ຂໍແຕ່ສິ່ງດີໆ ຂໍໃຫ້ພໍ້ແຕ່ສິ່ງດີໆ ສິ່ງສ່ວນໆໜູນໆ ບໍ່ໃຫ້ມາໃກ້ເດີ ຢ່າໃຫ້ມາໃກ້ ມັນຊິເສຍເງິນ. ແມ່ນ ເອົາ ໄປພີ່ນ້ອງ ພໍ່ກັບແມ່ເພິ່ນຊິໄດ້ຜູກແຂນນີ້ແຫຼະ ເພິ່ນກໍຍ່າງບໍ່ຄ່ອຍ ຂວາ ຂວາບໍ່? ເບິ່ງຊ້າຍ ຊຸບຈັ່ງໃດກະແຈນີ້ ນີ້ ຄູ່ນີ້ກໍໄດ້ບໍ່ເຖົ້າ? ບໍ່ ມັນມີທີ່ຕັ້ງ ບໍ່ຫຼາຍດອກ. ຮະ? 14 14 14 ລ້ານ 14 ລ້ານ ບໍ່ແມ່ນ 14 ໝື່ນ. ເອົາ ເວົ້າ ເວົ້າເທິງນີ້ເດີ ເອົາ ເວົ້າ ເວົ້າ ເກີດຈາກຢູ່ດີມີແຮງນະ ຜູ້ຊາຍຄັນມາ ຜູ້ຂາຍຄົນຢູ່. ນີ້ຕໍ່ໄປໃຫ້ໂຊກມານໃຫ້ລ່ຳໃຫ້ລວຍ ໃຫ້ຫາເງິນຫາຄຳເນາະ ຫາເງິນຫາຄຳໃນປີຕໍ່ໄປແຫຼະ ໂຊກໃຫ້ມາລວຍ ໃຫ້ໝານເງິນໝານຄຳເດ້ ບໍ່ແມ່ນໃຫ້ໝານແຕ່ ຢ່າໃຫ້ໝານດ່ານຫຼາຍ ໄປທາງເໜືອ ໄປທາງເໜືອລ່ອງໃຕ້ ຢາກມີສະດວກສະບາຍ ຢ່າມີແຮງແຕ່ໜ້າ ມີຜູ້ຮັກ ມີຜູ້ແພງ ມີຜູ້ແຍງ ຜູ້ເບິ່ງເດ້ ໂດຍ ມີຜູ້ນັບໜ້າຖືຕາ ໂດຍ ມີຜູ້ມາກາບມາໄຫວ້ມາໄຕ້ມານຳ ໂດຍ ແນວນັ້ນຈັ່ງດີ ໃຫ້ມັນດີສາປາກົດ ອາທິຫາຍະ ປະຕິກະທະ ເອົາມັດໃຫ້ເພິ່ນແດ່ ນີ້ ເປັນລົດເກົ່າວານນະ ນີ້ນະ ຄືບໍ່ແຂງແຮງເວີຍພີ່ນ້ອງ ມັນແບບວ່າຈັບຫຍິບອີ່ຫຍັງກໍບໍ່ຄ່ອຍ ບໍ່ຄ່ອຍແຂງແຮງນະ ເປັນຍ້ອນເອັນຍ້ອນເສັ້ນນັ້ນແຫຼະ ຈິບປາເຢັນປາແຕ່ຢູ່ເຮືອນຕົ້ນໄປຢາແລ້ວ ເຢັນຊົມຊົມຊື່ນເນາະ ອ່ອນອາຍຸ ອ່ອນປີ ອ່ອນຍິງ ອ່ອນສະເໜ່ ນັບໜ້າຖືຕາ ປາກຄິດປາກ ບີບແກໃຫ້ແດ່ ເປັງເປັງ ເລີຍລະ ສຸໄດ ໝ່ອງໃດ ນີ້ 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 ຄຳຄູນ ມານີ້ ມື້ນີ້ມື້ເກົ້າຄ່ຳ ໃຫ້ກ້າວໜ້າຕໍ່ໄປເດີ ເກົ້າຄ່ຳເດ້ບໍ່ມື້ນີ້ ແມ່ນ ຖືມື້ດີມື້ງາມເລີຍເດ້ນີ້ ປາດໂທ້ ນີ້ພີ່ນ້ອງ ສຳເລັດແລ້ວເນາະ ສຳເລັດເສັດສິ້ນແລ້ວພີ່ນ້ອງ ເອົ້າ ມານີ້ກໍຊິໄດ້ອຳລາພາຈາກພຽງເທົ່ານີ້ກ່ອນເດີ ພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນນະ ບ່າວນ້ອງກໍດີອົກດີໃຈ ຈົນຊິເວົ້າຫຍັງກໍບໍ່ຖືກແລ້ວຕອນນີ້ນະ ມື້ແລງກໍບໍ່ຮູ້ວ່າຊິນອນຫຼັບ ຢ້ານນອນບໍ່ຫຼັບຢູ່ພີ່ນ້ອງ ຢ້ານນອນບໍ່ຫຼັບ ແລ້ວກໍຊິນອນຫຼັບກໍຢາກໃຫ້ມັນແຈ້ງໄວໆຊະ ຢາກລອງລົດໃໝ່ນັ້ນແຫຼະ ໂອ້ຍເນາະ. ເອົ້າ ພໍ່ແມ່ພີ່ນ້ອງ ມື້ນີ້ກໍຊິພຽງເທົ່ານີ້ກ່ອນເດີ ບັດນີ້ກໍຊິໄດ້ອຳລາພາຈາກພໍ່ແມ່ພີ່ນ້ອງ ຈັ່ງໃດກໍບ່າວນົງຂໍອຳນວຍອວຍພອນໃຫ້ແມ່ເພັດທີ່ຢູ່ຕ່າງປະເທດເນາະ ທີ່ຢູ່ປະເທດສະຫະລັດອາເມລິກາເນາະ ຂໍໃຫ້ເພິ່ນສຸຂະພາບແຂງແຮງ ໃຫ້ເພິ່ນລ່ຳໃຫ້ລວຍເຮັງໆ ຫາເງິນກໍໄດ້ເງິນ ຫາທອງໃຫ້ໄດ້ທອງ ຄິດເງິນກໍໃຫ້ໄດ້ເງິນ ຄິດທອງໃຫ້ໄດ້ທອງ ເຮັດການງານອັນໃດກໍຂໍໃຫ້ລາບລື່ນ ຢ່າໃຫ້ມີແຕ່ອຸປະສັກເດີແມ່ເດີ ໃຫ້ສຸຂະພາບແຂງແຮງ ສຸກກາຍສຸກໃຈເບິດ ທັງລູກທັງຫຼານທັງຄອບຄົວນັ້ນແຫຼະ ຂໍໃຫ້ເພິ່ນຢູ່ດີມີແຮງເບິດສູ່ຜູ້ສູ່ຄົນ ລູກກໍບໍ່ຮູ້ວ່າຊິປາດຖະໜາ ຊິອວຍພອນຈັ່ງໃດເນາະ ລູກກໍຊິຕອບແທນບຸນຄຸນດ້ວຍຄຸນງາມຄວາມດີ ຊິເຮັດຄຸນງາມຄວາມດີເພື່ອສັງຄົມຕໍ່ໄປເດີແມ່ເດີ. ບັດນີ້ກໍຊິຕັ້ງຈິດຕັ້ງໃຈເຮັດຄຸນງາມຄວາມດີຕໍ່ ກໍຊິບໍ່ລະບໍ່ຖິ້ມ ຊິຕອບແທນດ້ວຍສິ່ງນີ້ແຫຼະຕໍ່ໄປ. ເອົ້າ ຈັ່ງໃດກໍຂໍມົກຂອບໃຈຂອບພະຄຸນຫຼາຍໆ ແລ້ວກໍຂໍຂອບມົກຂອບໃຈຂອບພະຄຸນ FC ພໍ່ແມ່ທີ່ວ່າຢູ່ຕ່າງປະເທດ ແລະ ໃນປະເທດ ແລະ ປະເທດໄທ ທີ່ຊັບພອດມາຕະຫຼອດ ໃຫ້ກຳລັງໃຈມາຕະຫຼອດເນາະ ທີ່ວ່າໃຫ້ກຳລັງໃຈມາຕະຫຼອດ. ບ່າວນົງກໍດີອົກດີໃຈ ບໍ່ວ່າຈະເປັນຄອມເມັນ ກົດໄລ້ ກົດແຊ ບ່າວນົງກໍດີໃຈເບິດ. ນັ້ນຄືກຳລັງໃຈຂອງບ່າວນົງໃນການເຮັດວຽກ ພໍ່ແມ່ພີ່ນ້ອງ ໃນການໄປຊ່ອຍເຫຼືອ. ຈັ່ງໃດກໍຂອບມົກຂອບໃຈ ຂອບພະຄຸນເດີແມ່ເດີ.